ເບິ່ງ. ມື້ນີ້ນີ້ກາງມອງຫາຢູ່ຫາກິນພີ່ນ້ອງ ເອົາປາຊິວທ່ານຜູ້ຊົມເອີຍ. ເບິ່ງມັນຊິຖືກບໍ່ເນາະ. ໜ້າຈະຖືກໜ້ອຍໜຶ່ງ. ຖືກຢູ່ວ່າບັດນີ້ ເບິ່ງ ນີ້ ຖືກແຕ່ທາງແຄມຕິ ຫຼາຍເຕີບພີ່ນ້ອງ. ມາລຸ້ນເບິ່ງຈັກໜ້ອຍພີ່ນ້ອງ ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດທ່ານຜູ້ຊົມ. ດ່າງໜຶ່ງກໍຖືວ່າມັນຫ່າງຫຼາຍພີ່ນ້ອງ ເຮົາບໍ່ໄດ້ກາງພີ່ນ້ອງ ກາງບາດໜຶ່ງບໍ່ຖືກທ່ານຜູ້ຊົມ. ໄດ້ປະມານ 10 ປາຍກວ່າໂຕທ່ານຜູ້ຊົມ ກໍເລີຍໄດ້ກູ້ອອກພີ່ນ້ອງ. ນີ້ມາເບິ່ງໂຕທີ່ເຮົາໄດ້ແລ້ວທ່ານຜູ້ຊົມເອີຍ. ໃນນີ້ນະທ່ານຜູ້ຊົມເອີຍ ໄດ້ແຊ່ແຂງໄວ້ທ່ານຜູ້ຊົມເອີຍ ບໍ່ໃຫ້ມັນເນົ່າແຫຼະທ່ານຜູ້ຊົມເອີຍ. ກໍໄດ້ຫຼາຍເຕີບທ່ານຜູ້ຊົມເອີຍ ພີ້. ເດ້ ໃສ່ບ່ອນອັນນັ້ນ ບ່ອນຫຍ້າອັນນັ້ນ ຂຽວໆຫັ້ນລົງມາເລີຍ ຫຼືວ່າບ່ອນຫຍ້າອັນນັ້ນ ໂຕຕາຍບໍ່ ລົງມາເລີຍຈັກໜ້ອຍ. ມາລຸ້ນເບິ່ງພຸ້ນນະ ຄືຊິຖືກຫຼາຍເຕີບໜ້ອຍ. ນີ້ ເຫັນຫຍັບໆ ຫຍັບໆ ຄືຊິຫຼາຍ ແຕ່ວ່າສຸດທ້າຍບໍ່ຫຼາຍປານໃດນະ. ຖືກໆ ສອງຕົ້ນໄດ້. ບ່ອນກາງມັນບໍ່ຖືກ ບ່ອນເລິກໆ. ພີ່ນ້ອງ ໄດ້ມາປະມານນີ້ທ່ານຜູ້ຊົມ ໄດ້ມາບໍ່ຫຼາຍພີ່ນ້ອງເອີຍ. ຫຼຸດລົງ ຫຼຸດລົງ ຂະຫຍາສອງມືເຈົ້າເນາະ. ຢ້ານພວກນັ້ນມາຄ່ຳເນາະ ຢ້ານພໍ່ແມ່ມາຄ່ຳແລ້ວ. ມັນຊິບໍ່ມາຄ່ຳປານນັ້ນ. ເມື່ອໄວຫຼາຍມັນກໍບໍ່ໄດ້ເດ້. ແມ່ນແຫຼະ. ເສື້ອຈິບເສື້ອເອີຍ ດຽວນີ້ເອີຍ ຮຽນມາແລ້ວ ຈູດນ້ຳມັນມາແລ້ວ. ນີ້ແຫຼະ ແມ່ນແຫຼະ ບໍ່ມາຮອດລະ. ມາບໍ່ໄດ້ ມີແຕ່ໜອງໃໝ່ ປາມັນໂຕໃຫຍ່ເດ້ນີ້. ເອີຍ ເປັນສອບສອງສອບເລີຍ ບາງນັ້ນ ຂະໜາດປາແດກປາຊິວເລີຍ. ກິນນະ ມັນບໍ່ແຊບຊ່ວງນີ້. ບໍ່ ປາມັນອຶດ ມັນເຫັນປາອື່ນຕິ ມັນບໍ່ຢາກ ແມ່ນ ເອົາກິນເລີຍໄດ້ເລີຍ ອອກ ຂີ່ສາມສີ່ມື້ອອກຕູ້ຢ່າງແລ້ວມາກິນ ມັນແຫ້ງໆ ເອົາໄປເຜັດຊະ. ຄົນນອນບໍ່ຄ່ອຍຖືກນະ ບໍ່ມີ ປາເກັ່ງ ປານີ້ຈັກມັນເປັນຈັ່ງໃດ. ໂອ້ຍ ສະອິງກະຈຸດເນາະ ຖືກວາງ ເຮົາກ່ຽວເຂົ້າຫາ ແລ້ວຫາຝົນນັ້ນ ສາມສອບປາເກັ່ງທັກ. ໂອ້ ກູໄປໃສ່ຂີ້ປາແດກນຳມັນຕົກສອງມື້ ກໍບໍ່ໄດ້ ບໍ່ໄດ້ກ່ຽວເຂົ້າເລີຍ ວ່າຈະໄດ້ເປັນປີເພິ່ນຈັກມັນໃຫ້. ປາແດກນີ້ຄືຈະໄປຊື້ປີນີ້ ວ່າກິນປາຊິວປາເກັ່ງ ເຮັດປົ່ນໃສ່ນຳກັນນະ ມັນບໍ່ຢາກແຊບນຳປາແດກປາຊິວນີ້ ແຊບແຕ່ກິນຕຳຂາມນະ. ຂາມແຊບ. ແຕ່ເຮືອນກູຈະຍອມຊື້ແຕ່ຕຸກນີ້ ແຕ່ເລລອແມ່ປາຊິວນີ້ ມັນເອົາມັນຄຸຍດອກ ສອບຫຼັງໃນທີມ ຄ້ານເຮັດແລ້ວ ສາວເຮັດເມັນມືແລ້ວ ສາວວ່າເມື່ອຍ. ດຽວນີ້ຢາກເຫັນຂະເໝນອີກ ປາໂດນ ຫາໄດ້ຄືຕອນນັ້ນ ຂາຍຍັງໄດ້. ໂອ້ຍ ໄດ້ນີ້ຂາຍບໍ່ແມ່ນ ໂອ້ຍ 10 ພັນ 10 ພັນນີ້ບໍ່ເຫັນເມັດເດ້. ການເກັບ ພີ່ນ້ອງ ໄດ້ເລີ່ມມາກາງໃໝ່ພີ່ນ້ອງ ຫຼັງຈາກທີ່ພວກເຮົາໄດ້ມາເກັບນີ້ພີ່ນ້ອງ ພີ້ແຫຼະ ໄດ້ມາປະມານນີ້ພີ່ນ້ອງ ຢ່າທ່ານຜູ້ຊົມເອີຍ. ໄດ້ມາກາງໃໝ່ພີ່ນ້ອງ. ລອງປ່ຽນວິທີກາງໃໝ່ພີ່ນ້ອງ ບໍ່ຮູ້ວ່າມັນຊິຖືກຫຼືບໍ່ທ່ານຜູ້ຊົມ. ພີ່ນ້ອງ ບັນຍາກາດທາງນີ້ຖືວ່າດີຄັກທ່ານຜູ້ຊົມເອີຍ ພີ້ແຫຼະ. ພີ່ນ້ອງ ມື້ນີ້ກໍໄດ້ອອກຫາຢູ່ຫາກິນ ຫາກາງມອງປາຊິວທ່ານຜູ້ຊົມເອີຍ ເຮັດຫາປູຫາປາ ຄັ້ງແລກພີ່ນ້ອງ ທີ່ໄດ້ອອກຫາຢູ່ຫາກິນທາງນີ້ທ່ານຜູ້ຊົມເອີຍ. ພີ້ແຫຼະ ມື້ນີ້ກະບໍ່ມີອາຫານການກິນພີ່ນ້ອງ ກໍເລີຍຫາກາງມອງປາຊິວທ່ານຜູ້ຊົມເອີຍ. ພີ້ແຫຼະ ບັນຍາກາດຍາມຄ່ຳພີ່ນ້ອງເອີຍ ຕອນນີ້ກໍໜ້າຈະປະມານໄດ້ 4 ໂມງເຄິ່ງທ່ານຜູ້ຊົມເອີຍ. ພຸ້ນ ໂອ້ ທ້ອງຟ້າພີ່ນ້ອງເອີຍ ກະເຂດນີ້ກະແປນອາດລາດພີ່ນ້ອງເອີຍ ເນື່ອງຈາກວ່າເຂົາເຈົ້າກະແຕ່ກ່ອນໄດ້ເຮັດສວນກ້ວຍນະທ່ານຜູ້ຊົມເອີຍ. ທາງນີ້ທ່ານຜູ້ຊົມເອີຍ ກະໜ້າຈະປະມານຢູ່ລະຫວ່າງກາງເຂດຝັ່ງເບື້ອງແມ່ນ້ຳເຊສຸ ແລ້ວກະຝັ່ງແມ່ນ້ຳເຊກະໝານພີ່ນ້ອງເອີຍ ຢູ່ທ່າມກາງທ່ານຜູ້ຊົມເອີຍ. ນີ້ແຫຼະ ແຕ່ກ່ອນເຂົາເຈົ້າກໍເຮັດສວນກ້ວຍທ່ານຜູ້ຊົມເອີຍ ເຂດນີ້ ແຕ່ວ່າດຽວນີ້ເຂົາເຈົ້າກໍໄດ້ຍົກຍ້າຍ ຫຼືວ່າຍົກເລີກພີ່ນ້ອງເອີຍ. ນີ້ແຫຼະ ກະກວ້າງຂວາງພໍສົມຄວນທ່ານຜູ້ຊົມ ທາງນີ້ທ່ານຜູ້ຊົມເອີຍ. ບັນຍາກາດ ທ້ອງຟ້າກະຈ່າງໃສທ່ານຜູ້ຊົມເອີຍ.